ສະບາຍດີ FC ທຸກຄົນ. ຕອນນີ້ກໍປ່ຽນອາຊີບແລ້ວ ສາວຍຸງນີ້ ມາຮັບຊື້ໝາກສາລີນະ ມາຊື້ໝາກສາລີໄປຂາຍ FC ເອີຍ. ໂອ້ ໝາກສາລີງາມໆ ສົດໆ ຢູ່ສວນ ບ້ານນາຄາຍນາຄານ. ມາຊື້ນຳແມ່ຄ້າເຂົາ ມາຊື້ຢູ່ສວນເລີຍ ສົດໆ ໃໝ່ໆ ເລີຍ. ຂອງແທ້. ບໍ່ມີໃຜເອົາເພິ່ນເນາະ. ກໍໄປໂຮງຮຽນ ນັບເບິ່ງສາກ່ອນເນາະ ວັນນັ້ນຈັ່ງເອົາ. ຍັບເອົາລູກ ຍັບ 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 ຍັບ. 50 ໝາກ 100,000 ເນາະ. ບໍ່ ໄປເຮັດເຫຼັກແລ້ວຈະມາສົ່ງເດີ. ເອີ. ຫາກໍໄດ້ ຫາກໍໄດ້ 200,000 ເນາະ. 230,000 ກໍຕົວນັ້ນ 47 ເນາະ ຕົວນັ້ນ. ເອີ ຍັງອີກສາມໝາກ 50 ຫ້າໝາກຕໍ່ 50 ໝາກຕໍ່ 100,000 FC. ສາວນຸ່ງນີ້ຕ້ອງໄດ້ໄປຂາຍແນວໃດນີ້ ໄປຂາຍສອງສາມໝາກ ບໍ່ໄດ້ 10,000 ເດ້ ຈັ່ງໃດເດ້ ຄັນຊັ້ນນະບໍ່ໄດ້. ຕອນນີ້ກະເຮັດທຸກທາງ ປ່ຽນອາຊີບ ບໍ່ໄດ້ມີຄລິບໄປຖ່າຍຫຍັງແລ້ວ ຕອນນີ້ມີແຕ່ຫາຊື້ຜັກ ຊື້ໝາກເຜັດ ຫາຊື້ສາລີໄປຂາຍ FC ເອີຍ. ຄັນຊັ້ນບໍ່ລອດເນາະ ເຮົາຕ້ອງຫາອາຊີບ ຫາເງິນວ່າຊັ້ນຊະ. ອັນໃດທີ່ມັນເປັນເງິນດ້ວຍຄວາມສຸດຈະລິດ ຄ້າຂາຍດ້ວຍເຫື່ອແຮງກຳລັງຂອງເຮົາ ເຮົາກໍເຮັດໄປໂລດ. ມັນບໍ່ໄດ້ເປັນຕາໜ້າອາຍອາຊີບຄ້າຂາຍສຳລັບສາວຍຸໃດ໋. ຄົນອື່ນອາດຈະເບິ່ງເປັນອາຊີບຕ້ອຍຕ່ຳກໍຢ່າ ແຕ່ມັນກໍເຮັດໃຫ້ເຮົາມີຢູ່ມີກິນໄດ້ເນາະ. ສາວຍຸຄິດວ່າຈັ່ງຊັ້ນ ຖ້າໃຜຄ້າຂາຍໜ້າຈະເຂົ້າໃຈຄວາມຮູ້ສຶກແບບນີ້. ເຕັງເລງເຕັງ ເຕັງເລງເຕັງ. ໂອເຄ FC ພາ FC ເລາະເບິ່ງ. ໂອ້ ສາລີເຂົາສຸດໆ ຕັດເທື່ອດຽວແລ້ວຖືວ່າຈົບເລີຍເດ້. ຕັດຖິ້ມເລີຍ. ອັນນີ້ເຂົາເຈົ້າກໍໃຫ້ງົວໃຫ້ຄວາຍກິນເນາະ ຕົ້ນມັນ. ແຕ່ວ່າສາລີນີ້ເອົາໄດ້ແຕ່ຄັ້ງດຽວ ໝາກສາລີນີ້ຈະໄດ້ແຕ່ຄັ້ງດຽວເທົ່ານັ້ນ ມັນຈະບໍ່ໄດ້ຫຼາຍຄັ້ງ. ມັນຈະເປັນແນວນີ້. ເຕັງເຕັງເຕັງ. ເບິ່ງງົວມາລູກ. ຮຸຍ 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 ໄປໄໝ ໄປໄໝ ຢ່າມາກິນເດ້. ຄ້າຂາຍໄປແລ້ວຕອນນີ້. ໂອ້ ໄປ ຂົາເຈົ້າເອົານ້ຳໃສ່ດຳເທື່ອສອງເທື່ອນີ້ ແລ້ວກໍແລ້ວແຫຼະນີ້. ຄັກໆໆ ໂອ້ ໃສ ແມງລະໂຕນີ້ ເປັນແມງ ນີ້ສົດໆ ງາມໆ ເອັຟຊີເອີຍ. ເບິ່ງ ໂຕນີ້ແມງລະໂຕນີ້. ຄົບແລ້ວ ມັນແມງ. ມາເດີ ມາເດີ ດຸຍໆ ມາເດີ. ໄປໃສນະລູກ ມາແມ່. ນາງເອກ 42 ນ້ອຍແທ້ໂຟນນັ້ນເນາະ ກະລ່ອງກ້ອງແມ່ງ. ເອີຍ ລົ້ມ ລົ້ມລູກ. ໂອເຄ ຄລິບນີ້ກໍມາຊື້ໝາກສາລີ ເອັຟຊີ. ແສນໜຶ່ງນີ້ 50 ນີ້ເຮົາຕ້ອງຂາຍແບບໃດນີ້? ເອີ ສາວຍຸຊິລອງແຍກເບິ່ງ ສົມມຸດສາມໝາກ 10 20 30 40 50 60 70 80 ແສນໜຶ່ງ ເອີ ໄດ້ແຕ່ປະມານ 20 ພັນນີ້ລະເນາະ ແສນໜຶ່ງ ກຳໄລກໍບໍ່ໄດ້ຫຼຸດ ບໍ່ໄດ້ຫຼາຍ.